ກິນເຂົ້າເດີ ກິນເຂົ້າ. ກິນເຂົ້ານຳກັນ ກິນເຂົ້າ ກິນຫຍັງກະ ກິນເຂົ້າຮ່ວມພາ. ມາແຕ່ທາງໃດ? ມາກິນປາຮ່ວມຖ້ວຍນຳກັນມື້ນີ້ ມາ ມາແຕ່ລ້ຽງງົວ ມາພ້ອມໜ້າ ມາແຕ່ກ່ຽວເຂົ້າ ກ່ຽວເຂົ້າເອື້ອຍນັນບໍ່ມື້ນີ້? ລຽບຮ້ອຍ ລຽບຮ້ອຍ ບາດນີ້ລຽບຮ້ອຍ. ຈັ່ງໃດຊ່າງ ຄືແຍງຂວາແຍງຊ້າຍແລ້ວບາດນີ້ ຈັກແນວໃດບໍ່? ຂ້ອຍລະອຽງ. ໂອ້ ເຈົ້ານີ້ລະອຽງເນາະ. ໂອ້ ແຕ່ວ່າໂຕນີ້ໄດ້ຢູ່ເນາະ. ຕົງເປະຢູ່ໃຫ້ເພິ່ນນະ ພໍດີກັບປູນ. ປາໂຕ ທາງນີ້ກໍສູງແລ້ວເດີ ທາງນີ້ ທາງນີ້ກໍສູງຄັກແລ້ວ. ມາເບິ່ງທາງນອກແຮງສູງບາດ. ລຽບຮ້ອຍ ພໍ່ແມ່ພີ່ນ້ອງ ລຽບຮ້ອຍ. ໃກ້ຊິແລ້ວແລ້ວ. ຊ່າງລູກຊ່າງເພິ່ນມາຊ່ອຍມື້ນີ້. ໂອ້ໂຕ ລຽບຮ້ອຍ ພໍ່ແມ່ພີ່ນ້ອງ ລຽບຮ້ອຍ. ຜູ້ໃດເປັນຊ່າງນ້ອຍ ຜູ້ໃດເປັນຊ່າງໃຫຍ່ ສອງຄົນນີ້ ຕັດສິນກັນບໍ່ໄດ້ບໍ່? ຊ່າງນ້ອຍ. ເອີ ຄືແຕ່ນີ້ຊ່າງອີຫຍັງ ຢາກເລີຍ. ສະບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຜູ້ສູ່ຄົນ ທີ່ຢູ່ຕ່າງປະເທດນຳເນາະ. ມື້ນີ້ມາອັບເດດຫ້ອງນ້ຳ ຊ່ວງເຊົ້າກະອັບເດດໄປແລ້ວ ຊ່ວງທ່ຽງພໍດີ ພໍ່ແມ່ພີ່ນ້ອງ ອັບເດດອີກເທື່ອໜຶ່ງ ໄປເບິ່ງບັນຍາກາດນຳກັນ. ມື້ນີ້ກໍມີສອງຊ່າງເພິ່ນມາຊ່ອຍ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຊ່າງຜູ້ເຮັດເຮືອນບ່າວສວນນັ້ນແຫຼະ ຈື່ໜ້າກັນໄດ້ຢູ່ເດເນາະ ພໍ່ແມ່ພີ່ນ້ອງ. ອັນເພິ່ນກະເປັນຊ່າງ ເລີ່ມຊິເປັນຊ່າງໃຫຍ່ແລ້ວນີ້ ນ້ຳໜັກເລີ່ມຫຼາຍແລ້ວ ເລີ່ມຊິເປັນຊ່າງໃຫຍ່. ເພິ່ນກະໄດ້ກໍ່ຊ່ອຍ ລະດັບປະລະມາຈານໄດ໋ນີ້ ທຽບຊັ້ນໃຜກໍບໍ່ໄດ້ ໃຜກໍບໍ່ທຽບຊັ້ນໄດ້ເພິ່ນນະ ເລື່ອງການກໍ່ອິດກໍ່ປູນ. ນີ້ກໍກໍ່ໄດ້ຮອດເຄິ່ງໜຶ່ງແລ້ວ ພໍ່ແມ່ພີ່ນ້ອງ ກໍ່ຂຶ້ນເລີຍ ຄືຊິບໍ່ໄດ້ໃສ່ຄານດອກ ໃສ່ກໍພໍກະເທີນ ເພາະວ່າເຮົາມັນບໍ່ມີຕົວເຈາະປູນ ບໍ່ມີເຫຼັກເສັ້ນແດ່ ຄັນຊິມີເຫຼັກກະເນາະ ຈັ່ງວ່າກັນ ຄືຊິຢູ່ຢູ່ດອກ. ອັນນີ້ທ່ຽງພໍດີ ກໍເລີຍເພິ່ນກໍ່ໄດ້ເກືອບໃກ້ຊິແລ້ວ ມື້ນີ້ກໍຄືຊິແລ້ວດອກ ພໍ່ແມ່ພີ່ນ້ອງ. ນີ້ ປາໂຕ ມີແຕ່ຜູ້ກໍ່ເປັນ ພໍ່ແມ່ພີ່ນ້ອງ ກໍ່ເປັນກໍ່ງາມ. ຝົນກໍພໍດີລິນ ລິນຍ້ອຍ ລິນຍ້ອຍຫ້ອຍຫ້ຳ ພໍ່ແມ່ພີ່ນ້ອງເອີຍ ພໍດີປຽກ ພໍດີມ່ວນ ເຮັດວຽກຍາມນີ້ ບໍ່ແດດແຮງ. ອັບເດດກໍເປັນຈັ່ງຊີ້ລະເດີ ພໍ່ແມ່ພີ່ນ້ອງ. ທາງນີ້ກໍຊິເຈາະແຄ່ບລັອກດຽວ ພໍ່ແມ່ພີ່ນ້ອງ ເຈາະແຄ່ບລັອກດຽວ ບລັອກລ່າງ ຫຼື ບລັອກກາງນັ້ນແຫຼະ ຊ່ວງນີ້ແຫຼະ. ໂອເຄ ໂອເຄ ບລັອກກາງແລ້ວ ວັນນີ້ກໍຊິສອດທໍ່ຂຶ້ນເລີຍ ພໍ່ແມ່ພີ່ນ້ອງ. ຕົວນີ້ກໍຄ່ອຍວ່າກັນອີກເທື່ອໜຶ່ງນີ້ເນາະ. ນີ້ກໍຖືວ່າລຽບຮ້ອຍແລ້ວ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ເບິ່ງໄປເບິ່ງມາກໍຍັງແຄບ ແຕ່ທຳອິດວ່າໃຫຍ່ເດ້ 3 ເມັດ ພໍເຮັດໄປເຮັດມາກໍແຄບ. ຖ້າຊິແບ່ງເປັນສອງຫ້ອງກໍພໍດີເນາະ. ເອົາເຮັດຫ້ອງດຽວໂລດເນາະ. ບໍ່ຕ້ອງເຮັດສອງຫ້ອງດອກ. ທາງນີ້ຖ່າຍ ທາງນີ້ອາບ. ບາງເທື່ອມີໂອກາດທາງໜ້າມັນອາດຈະເຮັດຄັກກວ່ານີ້ກໍມີ. ຄ່ອຍຕໍ່ເຕີມເອົາ. ຖ້າມີງົບກໍເຮັດ ຂັ້ນກາງ ປະຕູນຂັ້ນກາງນະ ພໍ່ແມ່ພີ່ນ້ອງ. ສ່ຳນີ້ກໍຖືວ່າຄັກແລ້ວ. ເອົາ ບັດນີ້ມາກິນເຂົ້າກິນນ້ຳນຳກັນຄືເກົ່າ. ກິນເຂົ້າພາດຽວ. ເຊີນ ເຊີນ ຊ່າງເຊີນ. ລົງໄມ້ລົງມືເລີຍເດ້. ເດີ ຈະດອຍມັນໂຕະ. ນະ ເອົາເລີຍ ເອົາເລີຍ. ຕະກັນຊ່າງ ຕະກັນຊ່າງລາວກໍຈາກໄວ້ ມື້ນີ້ ກິນເຂົ້າ ຈີລໍກັບຫຍັງກໍ ຕຳບັກຫຸ່ງ. ກິນ ກິນ ກິນ. ອາຍຫຍັງ ຊິຂາວ ຜູ້ໃດມາກໍຊິອາຍບັດນີ້. ມາຕະອັນນັ້ນນະ ເດ້ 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 ມາແລ້ວ. ມາ ມາກິນເຂົ້າກິນນ້ຳນຳກັນ. ແຊບ ແຊບ ກິນເຂົ້າເດີ ກິນເຂົ້າ. ກິນເຂົ້ານຳກັນ ກິນເຂົ້າ ກິນຫຍັງກໍ ກິນເຂົ້າຮ່ວມພາ. ມາແຕ່ທາງໃດ? ມາກິນປາຮ່ວມຖ້ວຍນຳກັນມື້ນີ້. ມາ ມາແຕ່ລ້ຽງງົວ ມາພ້ອມໜ້າ ມາແຕ່ກ່ຽວເຂົ້າ ກ່ຽວເຂົ້າເອື້ອຍນັນບໍ່ມື້ນີ້? ເອົາ ພໍ່ແມ່ພີ່ນ້ອງ ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ເຮົາມາເບິ່ງລາຍລະອຽດອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ນີ້ເພິ່ນກໍໄດ້ກໍ່ສາມຂ້າງລຽບຮ້ອຍ. ອັນນີ້ຄືຊິແລ້ວດອກ ພໍ່ແມ່ພີ່ນ້ອງ ຄິດວ່າ. ທາງນີ້ຈະ ເພິ່ນຈະສາບມິດຊິດ ບໍ່ໃຫ້ມີຮູເລີຍ ພໍ່ແມ່ພີ່ນ້ອງ. ທາງນີ້ຮູ້ສຶກວ່າຍັງເປັນຮູເນາະ ເປັນຮູຕາມຊ່ອງມັນ ຄືກັບປູນ ບໍ່ອັດປູນ. ຮູສ້ວມຊິຢູ່ຕົງນີ້ ພໍ່ແມ່ພີ່ນ້ອງ ຊິຢູ່ຕົງນີ້ແຫຼະ. ເພາະວ່າຊິເຈາະຂຶ້ນມາ ໃຫ້ມັນໂຜ່ຂຶ້ນໜ້ອຍໜຶ່ງ. ຂອງງໍບາງເທື່ອກໍຊິປ່ຽນເປັນ 45 ອົງສາ ພໍ່ແມ່ພີ່ນ້ອງ ມັນຈັ່ງເນີນໆແດ່. ຖ້າ 50 ເລີຍນີ້ກະ ມັນຊິ ຢ່າມັນ ເພາະວ່າທໍ່ມັນສັ້ນຈັ່ງຊີ້ເນາະ ສັ້ນຈັ່ງຊີ້ ຄັນ 40 ອົງສາມັນກໍຊິບໍ່ ອັນຫົວມັນຊິບໍ່ຫຍັບເຂົ້າຈັ່ງຊີ້ ມັນຈະແນ່ນອນອອກມາທາງນີ້ ຄັນ 40 ອົງສາເນາະ. ນີ້ຄືທໍ່ພື້ນມັນກະຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງ ຍ່າງໄປຍ່າງມາກະຊິຍຸບລົງດອກ. ຖ້າບໍ່ໄດ້ອີກກະຊິປັບລົງອີກເທື່ອໜຶ່ງ ປັບລົງໃຫ້ລົງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ແລ້ວບັດນີ້ ທໍ່ອັນນ້ຳເສຍຍາມເຮົາອາບນີ້ ກໍຢາກໃຫ້ມັນໄຫຼອອກທາງພີ້ເລີຍ ຄິດວ່ານະ ເຈາະຮູໃຫ້ມັນໄຫຼອອກທາງນີ້ ບາງເທື່ອກໍເຮັດຮ່ອງລະບາຍພີ້ເລີຍ ພໍ່ແມ່ພີ່ນ້ອງ ໃຫ້ມັນລົງພຸ້ນເລີຍ ຕາມຮົ້ວ ກັນໄວ້ຫາ ບໍ່ໃຫ້ມັນໄຫຼອອກພີ້ ຢ້ານເສຍນ້ຳ. ເອົານ້ຳເສດນີ້ໄປໃສ່ຕໍ່ ໄປມັນຖືກຕົ້ນໄມ້ ຕົ້ນໄມ້ກໍຊິງາມ ພໍ່ແມ່ພີ່ນ້ອງນະ. ເອົາ ນີ້ ມາເບິ່ງທາງຫຼັງເດີ ພໍ່ແມ່ພີ່ນ້ອງ ສູງບໍ່? ບ່າວນ້ອງກໍວ່າຊິເຈາະຊ່ວງນີ້ແຫຼະ ໄປເນາະ ຊ່ວງນີ້ເລີຍນີ້ ນີ້ຊ່ວງນີ້ ເພາະວ່າຊ່ວງນີ້ຊິເປັນໜ້າດິນເລີຍ ພໍ່ແມ່ພີ່ນ້ອງ ຊ່ວງຄານ ຄານແບບບໍ່ມີຫີນ ບໍ່ມີເຫຼັກ ໃສ່ຄານທຳມະດາ. ຊ່ວງນີ້ແຫຼະ ຊ່ວງ ບລັອກໜຶ່ງ ບລັອກສອງຕໍ່ກັນນີ້ແຫຼະ ພໍ່ແມ່ພີ່ນ້ອງ ຊິໃສ່ທໍ່ໃຫ້ມັນສັ້ນລົງແດ່ ຄິດວ່ານະ. ເອົາ ອັນນີ້ກໍຖືວ່າມາອັບເດດຫ້ອງນ້ຳ ພໍ່ແມ່ພີ່ນ້ອງ ອັບເດດຫ້ອງນ້ຳຊ່ວງແລງຊ່ວງຄ່ຳ. ຕອນນີ້ກໍຫາກະບ່າຍເຄິ່ງ ບ່າຍເຄິ່ງ ເພິ່ນກິນເຂົ້າແລ້ວ ເພິ່ນກໍພັກແລ້ວ. ອ້າຍກໍໃຄແດ່ມີໝູ່ມາຊ່ອຍຜູ້ໜຶ່ງໄປພີ່ນ້ອງ ມີໝູ່ອ້າຍເພິ່ນມາຊ່ອຍ. ຖືວ່າສູງເຕີບເດ້ພໍ່ແມ່ພີ່ນ້ອງ ທັງສູງທັງໃຫຍ່. ບາງເທື່ອກໍຊິເຮັດຫ້ອງດຽວແຫຼະພໍ່ແມ່ພີ່ນ້ອງ ເຮັດຫ້ອງດຽວກໍດີຄືກັນ ມັນຈັ່ງໃຫຍ່ນະ ກໍຊິບໍ່ມີຜູ້ໃດຊິເຂົ້າຖ່າຍພ້ອມກັນດອກເນາະ. ທັງຊິອາບທັງອັນນີ້ກໍຄົນລະເວລາ ຄິດວ່ານະ. ເອົາ ໃຫ້ພີ່ນ້ອງ ນີ້ມາເບິ່ງສວນນີ້ແຫຼະ. ຕໍ່ໄປກໍຢາກໃຫ້ນ້ຳມັນໄຫຼເຂົ້າມາພີ້ ໄຫຼລົງພີ້ ໃຫ້ພີ່ນ້ອງ ໄຫຼລົງທາງຮົ້ວ ໃຫ້ນ້ຳມັນຊຸ່ມ ໃຫ້ດິນມັນຊຸ່ມແຖວນີ້ ເພາະວ່າບ່າວນົງປູກອາໂວຄາໂດໄວ້ທາງຫຼັງ. ຈັກອີ່ຫຍັງກັດໃບໜຶ່ງ ກັດໃບໜຶ່ງ ໂອ້ຍ ເສຍດາຍ ຢ້ານມັນຕາຍຄືຫຍັງ ຄືຊິເປັນງົວຫຼືເປັນແບ້. ບ່າວນົງແຮ່ງຢ້ານມັນຕາຍ. ໂຕນີ້ແຮ່ງບໍ່ທັນປົ່ງ ເກືອບ 2 ທິດແລ້ວພໍ່ແມ່ພີ່ນ້ອງ ຍັງບໍ່ທັນປົ່ງຍອດປົ່ງໃບຢູ່ ເປັນໝາກເລີຍ. ໂຕນັ້ນກໍຄືກັນ ຍັງບໍ່ທັນປົ່ງ. ໂຕນີ້ປູກຊ່ວງຝົນນັ້ນແຫຼະພໍ່ແມ່ພີ່ນ້ອງ ສອງອັນນີ້ ປູກຊ່ວງຝົນ ດິນມັນຍັງອ່ອນ ເພິ່ນກໍເລີຍຕິດໃຫ້. ແຕ່ໃບນີ້ກໍເລີ່ມເຫຼືອງແລ້ວນີ້ ເລີ່ມເຫຼືອງແລ້ວໃບນີ້. ໂອ້ຍ ນີ້ຢ້ານມັນຕາຍ. ພໍ່ແມ່ພີ່ນ້ອງມີວິທີບໍ່? ສ່ວນຫຼາຍບ່າວນົງຊິເອົາໃບຕານມາປົກໄວ້ ເພາະວ່າແດດມັນແຮງ ໃບມັນແຫ້ມ ກໍເລີຍຢາກເອົາໃບຕານມາປົກໄວ້ ປົກໄວ້. ແຕ່ນີ້ກໍປົກໄວ້. ຊ່ວງນີ້ມີຝົນໃນ 2-3 ມື້ ກໍເລີຍປ່ອຍໃຫ້ມັນຖືກແສງແດດ ຖືກຝົນ. ເບິ່ງທ້ອງຟ້າອາກາດພໍ່ແມ່ພີ່ນ້ອງ ມັນມືດຄຶ້ມ ຕົກບໍ່ແຮງດອກ ລິນເບົາໆ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ ທີ່ຮັບຊົມ ແລະ ມາໃຫ້ກຳລັງໃຈບ່າວນົງ. ບ່າວນົງຊ່ວງນີ້ຢ້ານບໍ່ໄດ້ໄປໄກ ພໍ່ແມ່ພີ່ນ້ອງ ຢ່າໄດ້ຖ່າຍແຕ່ຊີວິດຂອງບ່າວນົງ. ຂໍໂທດຂໍອະໄພຫຼາຍໆເນາະ ຊ່ວງນີ້ ເພາະວ່າກະຄືທີ່ວ່າແຫຼະ ພໍ່ແມ່ພີ່ນ້ອງ ນ້ຳໝົກນ້ຳມັນກະເລີ່ມຈາງລົງແດ່ ລົດກະເລີ່ມໄປຍາກ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈທຸກຄລິບ ທຸກໂຄສະນາເນາະ. ຂອບມົກຂອບໃຈ ຂອບພະຄຸນຄັບ.